ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ທ່ານໝໍກໍ່ຈ້າງ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດອັກເສບຂໍ້ເນາະ, ພາສາຕ່າງປະເທດເຂົາເອີ້ນວ່າເປັນ septic arthritis ເນາະ. ພະຍາດອັກເສບຂໍ້ນີ້ສາມາດເກີດຂຶ້ນໄດ້ໃນກຸ່ມຄົນທົ່ວໄປ ໂດຍສະເພາະແມ່ນຄົນທີ່ວ່າມີພະຍາດປະຈຳຕົວ ເຊັ່ນວ່າເປັນເບົາຫວານ, ເປັນພະຍາດຕັບແຂງ ຫຼື ພະຍາດພູມຄຸ້ມກັນບໍ່ດີນະ, ເອີ້ນວ່າເປັນພະຍາດທາລາເຊເມຍ, ອັນນີ້ແມ່ນມີຄວາມສ່ຽງຊິເພີ່ມຂຶ້ນນະ. ອັກເສບຂໍ້ນີ້ແມ່ນການຕິດເຊື້ອຊະນິດ ແບັກທີເຣຍຊະນິດໜຶ່ງທີ່ວ່າເຂົ້າໄປໃນຂໍ້ກະດູກຂອງຄົນເຮົາ, ເຊິ່ງສາມາດເຂົ້າໄປໄດ້ຫຼາຍຊ່ອງທາງ, ກໍຄືສາມາດເຂົ້າໄປໂດຍກົງເຂົ້າໄປຫາຂໍ້ຂອງຄົນເຮົາໄດ້ ຫຼື ເຂົ້າໄປໃນກະແສເລືອດ ແລະ ເຂົ້າໄປໃນຂໍ້ ຈະຄ່ອຍເຂົ້າໄປໃນຂໍ້ຂອງຄົນ. ອາການຫຼັກໆຂອງພະຍາດອັກເສບຂໍ້ກໍຄື ຄົນເຈັບຈະຮູ້ສຶກວ່າມັນເຈັບຂໍ້ກ່ອນເນາະ, ທຳອິດກໍເຈັບກ່ອນ ແລ້ວຕໍ່ມາຈະມີແດງ ມີບວມ, ເວລາເຮົາສຳຜັດນີ້ຈະຮ້ອນ. ຫຼັງຈາກນັ້ນຖ້າຫາກວ່າເປັນຮຸນແຮງກໍຈະມີໄຂ້ ມີໜາວສັ່ນຂຶ້ນມານະ. ພະຍາດນີ້ ຖ້າເຮົາໃຫ້ຢາແກ້ເຈັບແກ້ປວດ ມັນກໍຈະດີໄປຊ່ວງໜຶ່ງ ແຕ່ມັນຈະບໍ່ຫາຍຂາດ. ສະນັ້ນ ຖ້າຫາກວ່າໄປຫາໂຮງໝໍ, ໂຮງໝໍຈະເຈາະເອົານ້ຳຂໍ້ຫັ້ນໄປວິໄຈ ກວດເລືອດເນາະ, ກໍເອີ້ນວ່າກວດຕຳລາເລືອດ ແລ້ວກໍເຈາະນ້ຳຂໍ້ຫັ້ນໄປວິໄຈ. ອັນນີ້ແມ່ນວິທີທີ່ວ່າດີທີ່ສຸດໃນການບົ່ງມະຕິພະຍາດອັກເສບຂໍ້. ນອກຈາກນັ້ນກໍຍັງສ່ອງໄຟຟ້າເບິ່ງວ່າເຊື້ອພະຍາດຫັ້ນເຂົ້າໄປຫາກະດູກຫຼືບໍ່ເນາະ. ການບົ່ງມະຕິໂດຍອີງໃສ່ອາການຄລີນິກ ໂດຍໃຊ້ວິເຄາະນະ, ອັນນັ້ນຈະບົ່ງມະຕິຊັດເຈນນະ. ໃນການປິ່ນປົວກໍຄືເຮົາສາມາດໃຫ້ຢາຕ້ານເຊື້ອ ແລະ ກໍໃຫ້ຢາແກ້ເຈັບ, ໂດຍສະເພາະຢູ່ບ້ານເຮົາແມ່ນຕິດເຊື້ອຫຼາຍຊະນິດນະ, ທີ່ພົບຫຼາຍກວ່າໝູ່ແມ່ນເຊື້ອໂຄໂນເຣຍເນາະ. ສະນັ້ນຖ້າຫາກວ່າບັນດາທ່ານທີ່ມີອາການເຈັບຂໍ້ ທີ່ເປັນຂໍ້ດຽວ ຫຼື ຫຼາຍຂໍ້ກໍຢ່າ, ແຕ່ຖ້າວ່າມີເຈັບ ມີບວມ ມີແດງ ພ້ອມກັບມີໄຂ້ ນີ້ຮີບຮ້ອນໄປຫາແພດໝໍເພື່ອໄດ້ຮັບການປິ່ນປົວ. ຖ້າຫາກວ່າເປັນຊຳເຮື້ອ ເປັນໆ ຫາຍໆ ຊຳເຮື້ອ ມັນຈະເຮັດໃຫ້ຂໍ້ຕິດ ຂໍ້ເສື່ອມຕະຫຼອດ, ຈະເຮັດໃຫ້ການເຄື່ອນເໜັງຂອງຂໍ້ຫັ້ນຈະເສື່ອມໄປຕະຫຼອດ ແລະ ຈະບໍ່ກັບຄືນມາປົກກະຕິຄືເກົ່າ. ສະນັ້ນ ຖ້າຫາກວ່າທ່ານຜູ້ໃດມີອາການທີ່ເວົ້າມານີ້ ໃຫ້ໄປຫາແພດໝໍເພື່ອປິ່ນປົວແຕ່ທຳອິດ, ບໍ່ໃຫ້ມັນມີບັນຫາຕໍ່ຂໍ້ຂອງບັນດາທ່ານ. ເຈົ້າ ຂໍຂອບໃຈ.